ສະບາຍດີພີ່ນ້ອງ, ມື້ນີ້ກະມາພົບມາພໍ້ກັບສາວລາວ ຈັນສີດາ ຈັນສີດາສາວລາວ. ມື້ນີ້ຈັນສີດາລຸກເຊົ້າເພື່ອຊິມາເຮັດເຂົ້າຜັດເດີທຸກຄົນ, ຊິເປັນແບບເຂົ້າຜັດໃສ່ໄຂ່ນັ້ນແຫຼະ. ຈັນສີດາຊິເຮັດເປັນເທື່ອແລກເລີຍ ແລະ ມື້ນີ້ຈັນສີດາກໍລຸກແບບເຊົ້າເລີຍ. ດຽວຊິໃຫ້ຖ່າຍໃຫ້ເບິ່ງເດີວ່າມັນເປັນຈັ່ງໃດ ບັນຍາກາດຍາມເຊົ້າ ມີນ້ຳໝອກຕົກນຳພ້ອມເດີ. ອັນນີ້ຊິເປັນບັນຍາກາດຍາມເຊົ້າໂຄດ ນີ້ເຫັນບໍ່ທຸກຄົນ ໝອກນະ ອັນເປັນແບບໝອກນະ ໝອກເລີຍທຸກຄົນ. ອັນທາງນັ້ນແທບຊິແບບບໍ່ເຫັນຫຍັງເລີຍ ເພາະວ່າມັນໝອກແຮງ. ເບິ່ງ ໝອກແບບຫຼາຍເຕີບເນາະທຸກຄົນ ແບບໜາເຕີບນີ້. ດຽວຈັນສີດາຊິພາໄປເຮັດເຂົ້າຜັດ ໄປກັນເລີຍ. ນີ້ຄືເຄື່ອງປະກອບທີ່ເຮົາຊິເຮັດໃສ່ເຂົ້າຜັດ ມີໄຂ່ ແລ້ວກະມີກະທຽມ ຕົ້ນຫອມ ແລ້ວກະເຂົ້າທີ່ເຮົາຫຸງໄວ້ຕັ້ງແຕ່ມື້ຄືນນີ້ທຸກຄົນ. ແລ້ວກະເຄື່ອງປຸງກະບໍ່ມີຫຍັງຫຼາຍ ມີນ້ຳປາ ມີເກືອ ມີແປ້ງນົວ ຫຼືວ່າຜົງຊູລົດນັ້ນແຫຼະ ແລ້ວກໍນ້ຳຕານ. ດຽວໄປເລີ່ມເຮັດກັນເລີຍ. ຂັ້ນຕອນແລກເຮົາກໍຕ້ອງໃສ່ນ້ຳມັນ ແລ້ວກໍຄົນເລີຍໃຫ້ມັນແບບທົ່ວກະທະເລີຍທຸກຄົນ. ຕໍ່ໄປເຮົາຕ້ອງໃສ່ຕົ້ນກະທຽມເນາະ ລົງໄປຈຽວໃຫ້ມັນຫອມ. ຕອນນີ້ກະຈຽວກະທຽມ ຫຼືວ່າຂົ້ວກະທຽມຫອມຮຽບຮ້ອຍທຸກຄົນ ຕ້ອງໃສ່ໄຂ່ລົງໄປເລີຍ. ໄຂ່ຂອງເຮົາກໍແບບສີສັນແບບໂຄດໜ້າຈະກິນ. ໃສ່ໄຂ່ລົງໄປແລ້ວກໍຄົນເລໃຫ້ມັນເຂົ້າກັນທຸກຄົນ. ປາດ ມັນໜ້າກິນຢູ່ເດີນີ້ເດີ ຫອມແຮງທຸກຄົນ. ດຽວເຮົາຄົນໃຫ້ມັນແບບໄຂ່ນັ້ນກ່ອນ. ຕອນນີ້ໄຂ່ເຮົາກໍໄດ້ທີ່ແລ້ວທຸກຄົນ ດຽວເຮົາຕ້ອງໃສ່ເຂົ້າລົງໄປແລ້ວ. ໃສ່ລົງໄປເລີຍ. ມັນຄືບໍ່ລົງ. ຕອນນີ້ເຮົາກໍໃສ່ເຂົ້າລົງໄປເລີຍທຸກຄົນ. ນີ້ ຕອນນີ້ເຮົາກໍໃສ່ເຂົ້າລົງໄປຮຽບຮ້ອຍທຸກຄົນ ກໍຄົນເລໃຫ້ມັນເຂົ້າກັນເນາະ ເພື່ອຊິໃຫ້ໄຂ່ກັບເຂົ້າຫັ້ນເຂົ້າກັນທຸກຄົນ. ນີ້ ຂັ້ນຕອນສຸດທ້າຍເຮົາກໍຕ້ອງໃສ່ຫອມບົ່ວ ຫຼືວ່າຕົ້ນຫອມຂອງເຮົາລົງໄປ ແລ້ວກໍຄົນເລ. ຕອນນີ້ກໍເຮັດແລ້ວເປັນທີ່ຮຽບຮ້ອຍເດີທຸກຄົນ. ດຽວຈັນສີດາຊິຈັດຈານໃຫ້ເບິ່ງເດີ ແລ້ວກໍຊິກິນໃຫ້ເບິ່ງພ້ອມວ່າຊິເປັນແນວໃດລົດຊາດ. ກໍຈັນສີດາຊີມໄປແລ້ວ ແອບຊີມໄປແລ້ວທຸກຄົນ ກໍຄືແບບແຊບເລີຍ ແບບລົດຊາດແບບຫວານ ເຄັມ ນົວ ບໍ່ແມ່ນເຄັມທຸກຄົນ ນົວ ນົວ ແລ້ວກໍມັນແຊບ. ນີ້ເດີທຸກຄົນ ຈັນສີດາກໍໄດ້ເຮັດແບບຈັດຈານຮຽບຮ້ອຍເດີທຸກຄົນ. ວ່າບໍ່ໄດ້ເດ້ ເຮັດເທື່ອແລກນີ້ກໍໜ້າຕາໜ້າກິນຢູ່ເດີ ແບບ ໂອ້ໂຫ ນີ້ກໍໝາກນາວທຸກຄົນ ນີ້ບໍ່ ກິນໄປນຳ ເບິ່ງບັນຍາກາດໄປນຳທຸກຄົນ. ຕາເວັນພວມຂຶ້ນເລີຍນີ້ ເຫັນບໍ່? ດຽວຈັນສີດາຊິມາກິນໃຫ້ເບິ່ງເດີວ່າຊິເປັນແນວໃດ. ເບິ່ງທຸກຄົນ ໄດ້ກິນຢູ່ຄືກັນເດີນີ້. ອຸ້ຍ ດຽວຈັນສີດາຊິຊີມໃຫ້ເບິ່ງເດີທຸກຄົນວ່າມັນເປັນແນວໃດ. ລົດຊາດນີ້ແຊບເລີຍ ເສຍແຄ່ຢ່າງດຽວ ມັນບໍ່ຢາກອັນນັ້ນປານໃດທຸກຄົນ ເອີ້ນແນວໃດ ມັນບໍ່ຢາກແຂນປານໃດ ຫຼືວ່າມັນຢາກແບບນີ້ ມັນຢາກຕິດກັນເປັນ ອຸ້ຍ ເຮຍ ເວີຍ ມັນຢາກຕິດກັນເປັນກ້ອນທຸກຄົນ ມັນບໍ່ຢາກແບບເປັນເມັດປານໃດ. ແຊບ. ເບິ່ງຈາກບັນຍາກາດອ້ອມໂຕນີ້ຄືແບບໝອກຕົກຫຼາຍເຕີບເດີນີ້ ແບບກິນໄປເບິ່ງຊົມວິວໄປນຳນີ້ໂຄດຄັກເລີຍທຸກຄົນ. ເບິ່ງ ແບບຊ່ວງນີ້ມັນແບບຢາກເຢັນໆແດ່ຈັກໜ່ອຍ ເພາະວ່າມັນເປັນແບບຊ່ວງໃກ້ຊິໝົດຍາມໜາວແລ້ວ ມັນຢາກເຢັນໆຈ້ະທຸກຄົນ. ແຂ້ງຂາແຕກໝົດເລີຍ. ກະຖ້າໃຜມັກຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈັນສີດາເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ. ຫວັງເຈີກັນຄລິບໜ້າເດີທຸກຄົນເດີ.